ກີບຊິໄປ ເຂົ້າມາ 24 ເນາະ ໄປບໍ່ໄດ້ ນ້ຳຖ້ວມໝົດແລ້ວ ນ້ຳຖ້ວມທາງເຂົ້າເມືອງກາສີຊື່ໆເດີ ທາງເຂົ້າ ແມ່ ຄວາມນ້ຳຫຼາຍເຈົ້າ ໂອ້ຍ ໂອ້ຍ ລົດໄປບໍ່ໄດ້ ລົດຄັນນີ້ໄປບໍ່ໄດ້ ຊິລະເຊວ ຊິລະເຊວ ປຽກໝົດ ແມ່ນ ເຈົ້າ ຄວາມແຮງຂອງນ້ຳ ຕາຍ ຈັກຂີ້ເຫຍື້ອຈັກຫຍັງໄຫຼມາບາດນີ້ ຕາຍ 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 ກີບຊິໄປ ເຂົ້າມາ 24 ເນາະ ໄປບໍ່ໄດ້ ນ້ຳຖ້ວມໝົດແລ້ວ ນ້ຳຖ້ວມທາງເຂົ້າເມືອງກາສີຊື່ໆເດີ ທາງເຂົ້າ ແມ່ນ ຄວາມນ້ຳຫຼາຍເຈົ້າ ໂອ້ຍ ໂອ້ຍ ລົດໄປບໍ່ໄດ້ ລົດຄັນນີ້ໄປບໍ່ໄດ້ ຊິລະເຊວ ຊິລະເຊວ ປຽກໝົດ ແມ່ນ ເຈົ້າ ຄວາມແຮງຂອງນ້ຳ ຕາຍ ຈັກຂີ້ເຫຍື້ອຈັກຫຍັງໄຫຼມາບາດນີ້ ຕາຍ ຕາຍ ຕາຍ. ເກີດເຫດນ້ຳຖ້ວມຊຸຢູ່ເສັ້ນທາງ 13 ເໜືອ ແລະ ໄຫຼຖ້ວມເຮືອນປະຊາຊົນພື້ນທີ່ຕ່ຳ ເຂດບ້ານບວມພຸກ ເມືອງກາສີ ແຂວງວຽງຈັນ. ຫ້ອງການຖະແຫຼງຂ່າວເມືອງກາສີ ແຂວງວຽງຈັນ ລາຍງານວ່າ ເນື່ອງຈາກຝົນຕົກໜັກຕິດຕໍ່ກັນຫຼາຍຊົ່ວໂມງ ຕັ້ງແຕ່ຕອນກາງຄືນທີ່ຜ່ານມາຮອດປັດຈຸບັນ ເຮັດໃຫ້ນ້ຳຫ້ວຍ, ນ້ຳປັງ ໄຫຼເຂົ້າຖ້ວມເສັ້ນທາງເລກທີ 13 ເໜືອ ແລະ ບ້ານເຮືອນປະຊາຊົນຢູ່ພື້ນທີ່ຕ່ຳ ໃນຕອນເຊົ້າເວລາ 6 ໂມງ 30 ນາທີ ຂອງວັນທີ 2 ກໍລະກົດ 2025 ນີ້. ສະນັ້ນ, ຈຶ່ງເຕືອນປະຊາຊົນຜູ້ທີ່ອາໄສຢູ່ໃກ້ແມ່ນ້ຳສາຍຕ່າງໆ ພາຍໃນເມືອງກາສີ ໃຫ້ເຝົ້າລະວັງ, ຍົກເຄື່ອງຂອງຂຶ້ນໄວ້ທີ່ສູງ ແລະ ປະຊາຊົນທີ່ຈະອອກເດີນທາງໄປຕ່າງເມືອງ, ຕ່າງແຂວງ ໃຫ້ສຶກສາຂໍ້ມູນກ່ຽວກັບເສັ້ນທາງໃຫ້ລະອຽດເພື່ອຄວາມປອດໄພ. ເຄື່ອງ ເຄື່ອງ.